ສະບາຍດີທ່ານຜູ້ຊົມທີ່ໜ້າຮັກທຸກຄົນ, ມື້ນີ້ພວກເຮົາຈະມາລົມກ່ຽວກັບການເປັນ Front End Developer. ເຈົ້າເຄີຍສົງໄສບໍ່ວ່າ ໜ້າເວັບທີ່ພວກເຮົາເຫັນໃນທຸກມື້ນີ້ ເຂົາສ້າງກັນມາໃນແນວໃດ? ເຊິ່ງມື້ນີ້ພວກເຮົາຈະມາຫາຄຳຕອບນຳກັນເລີຍ. Front End Developer ແມ່ນຫຍັງ? Front End Developer ຫຼື ຜູ້ພັດທະນາໜ້າເວັບໄຊ ເຊິ່ງມີໜ້າທີ່ໃນການສ້າງທຸກຢ່າງທີ່ຜູ້ໃຊ້ເຫັນ ແລະ ສາມາດກົດໄດ້ຢູ່ເທິງໜ້າເວັບໄຊ. ສະນັ້ນ ພື້ນຖານທີ່ຕ້ອງຮຽນ ເລີ່ມຕົ້ນດ້ວຍພາສາ HTML, CSS ແລະ ພາສາ JavaScript. HTML ຄືໂຄງສ້າງຂອງໜ້າເວັບໄຊ ເຊິ່ງໃຊ້ສຳລັບການກຳນົດວ່າສ່ວນໃດເປັນຫົວຂໍ້, ສ່ວນໃດເປັນວັກ, ສ່ວນໃດເປັນຮູບພາບ. ຄືກັບເຮົາສ້າງໂຄງສ້າງຂອງເຮືອນ ເຊິ່ງຈະມີເສົາ, ຫຼັງຄາ, ປະຕູ, ປ່ອງຢ້ຽມ. CSS ຈະຊ່ວຍໃນການຕົບແຕ່ງສີສັນ, ຈັດວາງຕຳແໜ່ງ ແລະ ກຳນົດຂະໜາດຕົວອັກສອນ, ເຮັດໃຫ້ໜ້າເວັບໄຊຂອງເຮົາດູດີຂຶ້ນ ແລະ ໜ້າໃຊ້ຂຶ້ນ. ແຕ່ໜ້າເວັບໄຊຂອງເຮົາງາມພຽງຢ່າງດຽວບໍ່ພໍ, ເຮົາຕ້ອງເຮັດໃຫ້ໜ້າເວັບໄຊມີການ interact ກັບ user ຫຼືວ່າມີການໂຕ້ຕອບກັບຜູ້ໃຊ້ງານ ໃນເມື່ອມີການຄລິກ ຫຼືວ່າກົດປຸ່ມຕ່າງໆ. ໃນເມື່ອທຸກຄົນມີພື້ນຖານໃນສາມພາສານີ້ແລ້ວ, ສາມາດໄປສຶກສາ framework ເພີ່ມເຕີມ. ເມື່ອເຂົ້າໃຈ CSS ດີແລ້ວ, ເຮົາສາມາດຮຽນຮູ້ CSS framework ໃຫ້ເຮັດວຽກໄດ້ໄວຂຶ້ນ ແລະ JavaScript framework ເຄື່ອງມືເຫຼົ່ານີ້ຊ່ວຍໃຫ້ເຮົາສ້າງໜ້າເວັບໄຊທີ່ຊັບຊ້ອນໄດ້ງ່າຍຂຶ້ນ ແລະ ມີປະສິດທິພາບ. ແລະ ອີກຕົວໜຶ່ງກໍຄື Responsive Website Design ເຊິ່ງການອອກແບບໃຫ້ເວັບໄຊຮອງຮັບທຸກຂະໜາດໜ້າຈໍ, ບໍ່ວ່າຈະເປັນໂທລະສັບ ຫຼືວ່າຄອມພິວເຕີ. ແລະ ຕໍ່ໄປ ຂໍ້ສຸດທ້າຍກໍຄື Version Control Git ຫຼືວ່າ GitHub ເຊິ່ງ Git ແລະ GitHub ສຳລັບການຈັດການໂຄດ ແລະ ເກັບປະຫວັດການແກ້ໄຂ. ມັນຄືການມີເຄື່ອງມືບັນທຶກວ່າເຮົາໄດ້ແກ້ໄຂໄດ້ແດ່ເວລາໃດ ແລະ ຍັງຊ່ວຍໃຫ້ເຮົາເຮັດວຽກເປັນທີມໄດ້. ທີ່ສຳຄັນ GitHub ຍັງໃຊ້ເປັນ portfolio.